ສະບາຍດີເນາະ ມື້ນີ້ພົບກັບແຊນແນວຂອງເຮົາອີກແລ້ວເນາະ. ມື້ນີ້ເຮົາກໍຈະມາຮັບຄຳທ້າເປັນ EP ເທົ່າໃດກໍບໍ່ຈື່ ດຽວຈະຂຽນໃສ່ໃນຊື່ຄລິບເນາະ. ຈະມາຮັບຄຳທ້າເປັນກິນໝີ່ເຜັດເນາະ ກໍຮັບແຕ່ເຫິງ ຮັບຄຳທ້າເຖິງແລ້ວກໍຍັງວ່າບໍ່ໄດ້ເຮັດຈັກເທື່ອ. ກິນໝີ່ເຜັດນີ້ ລາວບໍ່ໄດ້ບອກເນາະ ເພາະວ່າເປັນລົດເຢັນ ລົດຫຍັງໆ ເຮົາກໍຈະມາກິນໝົດເລີຍ. ມາເບິ່ງມີຫຍັງແດ່ ແບບກ່ອງຍາວ ແບບກ່ອງສັ້ນ ແບບຫໍ່ ດຽວ ແບບເຢັນ ແບບຄູນສອງ ແບບນ້ຳ ແຕ່ບໍ່ໄດ້ເອົາລົດຊີ້ນນະ ເພາະວ່າບໍ່ກິນເດັດຂາດເລີຍ. ແລ້ວກະແບບອີ່ຫຍັງອັນນີ້ ກະບໍ່ຮູ້ເລີຍ ກະບໍ່ຮູ້ເນາະວ່າເປັນແບບໃດ ແຕ່ຂໍຢ່າງດຽວຄືບໍ່ກິນລົດຊີ້ນກະພໍເນາະ. ແຕ່ມັນກະປະມານນີ້ແຫຼະ. EP ນີ້ຈະມາກິນເປັນກ່ອງແບບນີ້ເນາະ ໄຊຈິ້ວ. EP ຕໍ່ໄປກໍຈະມາກິນແບບແນວລະຫໍ່ ແນວລະຫໍ່ ແນວລະຫໍ່. ຖ້າວິດີໂອນີ້ຮອດສັກປະມານ 5 ໄລ ເຮົາຈະມາກິນອີກຫໍ່ໜຶ່ງ. ດຽວຈະກິນເປັນແບບລົດເຢັນ ລົດຄູນສອງ ລົດອີ່ຫຍັງຫັ້ນນະ ເປັນ EP ລະຫໍ່. ໂອເຄ ເຮົາກໍມາເບິ່ງດ້ານແພັກເກັດ ຫຼືວ່າດ້ານກ່ອງມັນເລີຍ. ກ່ອງມັນກໍຈະເປັນແບບນີ້ ຄືຫຼາຍຄົນກໍຄືຊິເຄີຍກິນແຫຼະ. ນີ້ເນາະ ຈະເປັນ Hot Chicken Flower Ramen ເນາະ. ໂອເຄ ໄປຕົ້ມກັນເລີຍ. ແກະອອກມາຈະມີສອງຫໍ່ ໂຕນີ້ຈະເປັນສາຫຼ່າຍ ແລະ ໃນງາ ໂຕນີ້ກໍຈະເປັນຊອດຂອງມັນ. ຫຼາຍຄົນຊິຖາມວ່າແບບກ່ອງກັບແບບຫໍ່ມັນແຕກຕ່າງກັນແນວໃດ? ມັນບໍ່ແຕກຕ່າງກັນ ແຕ່ແຕກຕ່າງກັນທີ່ຂະໜາດເນາະ ເພາະວ່າເຮົາເປັນຄົນທີ່ກິນນິດໜຶ່ງແລ້ວກໍຈະອີ່ມແລ້ວເນາະ. ແຕ່ແບບເປັນຫໍ່ນີ້ແບບຫຼາຍແລ້ວເນາະ ສຳລັບເຮົາ ຍຳເນາະ ສຳລັບເຮົາ. ໂອເຄເນາະ ໄດ້ໝີ່ມາແລ້ວ ຖອກນ້ຳອອກແລ້ວເນາະ ເຄື່ອງອັນພິເສດ. ໃສ່ມື ໝົດ. ໂອເຄ ອຸ້ຍ ທັງແຟຣມ ແຟຣມ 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 ຄລຸກ ຄລຸກ ຄລຸກໃຫ້ເຂົ້າກັນ. ມາຊິມກັນເລີຍ. ນີ້ເນາະ ສົບຈິສົບນີ້ນີ້ ຢາກແຊບໆ. ກະຂອງເສີມກໍຄືນີ້ເນາະ ນົມເມຈິເນາະ ເຮົາກິນແບບນີ້. ເຮັດແບບບໍ່ເຫັນໜ້າເນາະ. ອຸ້ຍ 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 ເກືອບກ່ອງຕົກ. ບິ່ງທໍ່. ກົດໄດ້. ເຮົາກະຜ່ານໄປແລ້ວເນາະ ດ້ວຍດີ. ໂຕຊ່ວຍທີ່ສຳຄັນນັ້ນກໍຄື ສຳລັບວິດີໂອນີ້ຂໍລາໄປກ່ອນ ບາຍບາຍ. ຢ່າລືມກົດໄລ້ ກົດແຊ ກົດ Subscribe ແລະ ກົດຕິດຕາມ ເພື່ອວ່າຄລິບໃໝ່ໆຈາກພວກເຮົາໄດ້. ສຳລັບວິດີໂອນີ້ຂໍລາໄປກ່ອນ ບາຍບາຍ.